ມື້ນີ້ສາມອ້າຍນ້ອງຂອງເຮົາເດີນທາງໄປສີຖະໝວກ ອັນນີ້ກໍຄືບ່ອນເຮືອນທີ່ເຂົາຍາມເຮືອເນາະທຸກຄົນເນາະ. ນີ້ກໍຄືອ້າຍເຮົາເອງຢູ່ທາງຫຼັງນັ້ນເນາະ ອ້າຍເຮົາຜູ້ທີສາມເນາະທຸກຄົນເນາະ. ນີ້ກໍຄົນທີ່ເຂົາຢາກຂ້າມເຮືອນີ້ແຫຼະທຸກຄົນເອີຍ. ນີ້ເຫັນບໍ່ ກ່ອນນີ້ເຮົາຈະຂ້າມໄປທາງນັ້ນແຫຼະ ແຕ່ວ່າຕອນນີ້ຍັງຖ້າຢູ່ທຸກຄົນ ຖ້າໃຫ້ພວກເຂົາມາກ່ອນແລ້ວເຮົາຈຶ່ງຊິໄປເນາະທຸກຄົນເນາະ. ນີ້ທາງລົງ ຕອນນີ້ເຮືອກັບມາແລ້ວທຸກຄົນ ເຮ ເຮົາຊິໄດ້ໄປແລ້ວ ສີຖະໝວກເມືອງພີນເນາະທຸກຄົນເນາະ. ແຕ່ວ່າຢູ່ໄປປະມານ 5 ນາທີຮອດແລ້ວ ເຮືອຮອດຂ້າມນີ້ແລ້ວທຸກຄົນເອີຍ ພັງເຮົາແລ້ວ ເພາະວ່າເຮືອມັນຮັບສົ່ງຄົນຢູ່ແລ້ວເນາະ. ກັບໄປກັບມາຕ້ອງໄດ້ຂີ່ເຮືອໂຕນີ້ ເພາະວ່າຖ້າບໍ່ໄດ້ຂີ່ກັບໄປບໍ່ໄດ້ເນາະ ເພາະວ່າບ້ານເຮົາມັນຢູ່ນອກເນາະທຸກຄົນເນາະ ນອກເຊນະ. ແຕ່ວ່າຕອນນີ້ຂີ່ເຮືອໄປແລ້ວທຸກຄົນ ນີ້ຄືນ້ຳເຊລະນອງບ້ານເຮົາເອງເນາະທຸກຄົນເນາະ ເພາະວ່າບ້ານເຮົາຕິດກັບຊາຍແມ່ນ້ຳເຊລະນອງເລີຍທຸກຄົນ. ແຕ່ວ່າມື້ນີ້ຝົນຕົກທຸກຄົນ ປ້າ ຝົນຕົກນີ້ທຸກຄົນເອີຍ ຝົນຕົກແບບມັນແຮງອີ່ຫຼີທຸກຄົນ. ແຕ່ວ່າໂທລະສັບເຮົາກໍບໍ່ໄດ້ໃສ່ຖົງອີ່ຫຍັງໃດ ມັນປຽກກະຢ່າແຫຼະ ເຮົາບໍ່ໄດ້ຖືອີ່ຫຍັງເນາະ ບໍ່ໄດ້ຖືຖົງໄວ້ເນາະ. ນີ້ເລີຍທຸກຄົນ ຝົນຊິຕົກແລ້ວ ເຫັນວ່າຄຶ້ມແຮງທຸກຄົນ ປ້າໂທ້ ຝົນຕົກນະ ແຕ່ວ່າມັນຄຶ້ມແຮງຕອນນີ້ທຸກຄົນ. ແຕ່ວ່າໂທລະສັບເຮົາມັນສັ່ນເນາະ ເພາະວ່າເຮົາຂີ່ເຮືອທຸກຄົນເນາະ ເພາະວ່າຈັກມັນ ສຽງຈັກມັນຕິດນະ ຕຸດໆໆ ມັນກໍເລີຍສັ່ນເນາະ. ພໍຫຼັງຈາກນີ້ກໍຮອດແຄມແລ້ວທຸກຄົນ ເສັ້ນທາງນະ ມັນມີອັນນັ້ນຕົມພ້ອມ ແຕ່ວ່າຕອນນີ້ກໍຮອດເມືອງແລ້ວ ເຮົາຕັດພາບໄປເນາະ ເພາະວ່າເຮົາຊິຂີ່ລົດແດ່ ຊິຖ່າຍຄລິບແດ່ ອາດຈະບໍ່ມີຄົນຖ່າຍເນາະ. ຄືອ້າຍເຮົາຢູ່ທາງຫຼັງ ເຮົາກໍບໍ່ກ້າໃຫ້ເພິ່ນຖ່າຍເນາະ ເພາະວ່າເພິ່ນເປັນອ້າຍນະ ເຮົາເປັນນ້ອງ ບໍ່ກ້າໃສ່ເພິ່ນເນາະ. ແຕ່ວ່າຕອນນີ້ສະຕາດລົດທຸກ ກໍຮອດບ້ານດົງແລ້ວທຸກຄົນ. ນີ້ກໍຄືປ້ຳນ້ຳມັນບ້ານດົງເນາະ ຄືເມືອງເຊໂປນນີ້ແຫຼະທຸກຄົນເອີຍ. ຕອນນີ້ຮອດເມືອງເຊໂປນ ບ້ານດົງເນາະ ເຮົາໃສ່ນ້ຳມັນທຸກຄົນ. ເອົາເຕັມຖັງ ເຕັມຖັງໄດ້ບໍ່? ຫຼັງຈາກທີ່ເຮົາເວົ້າວ່າເຕັມຖັງເນາະ ເພາະວ່າເຮົາໄຂແລ້ວເບາະລົດທຸກຄົນ ເຮົາຈະໃສ່ເຕັມຖັງເລີຍນະ ເຮົາຈະເດີນທາງໄປເມືອງພີນ ສີຖະໝວກເນາະ. ນີ້ເຕັມແລ້ວທຸກຄົນ ແຕ່ວ່າຕອນນີ້ຖ້າເຂົາຖອນເງິນກ່ອນເນາະ. ຫຼັງຈາກນີ້ເຂົາກະຖອນໃຫ້ແລ້ວເນາະ ແຕ່ວ່າເງິນຫາຍຫາຍທຸກຄົນ ເງິນມີແຕ່ຂາດຂາດນະ. ໃບແສນເຮົາໃໝ່ໆ ເບິ່ງນີ້ເງິນນະ ມັນມີແຕ່ຂີ້ຫາຍທຸກຄົນ ແຕ່ກະຢ່າມັນເນາະ ໃຊ້ງານບໍ່ໄດ້ ຄືວ່າເຮົາບໍ່ຕ້ອງຈ່າຍເຂົາເນາະ. ຕອນນີ້ເຮົາກໍສະຕາດລົດເນາະ ອອກຈາກເຊໂປນເຂົ້າສູ່ເມືອງພີນເນາະທຸກຄົນເນາະ ເພາະວ່າເຮົາຢູ່ເມືອງນອງທຸກຄົນເນາະ. ນີ້ເດີນທາງຮອດເມືອງພີນແລ້ວທຸກຄົນ ແຕ່ວ່າຕີນລົດເຮົາຊອດທຸກຄົນ ເພາະວ່າມື້ນີ້ນະຖືລົດສອງຄັນຊອດເບິດເລີຍ. ລົດອ້າຍເຮົາຄັນໜຶ່ງກະຕີນຊອດຄືກັນເນາະ ແຕ່ວ່າລາວຊອດຕັ້ງແຕ່ເມືອງນອງພຸ້ນໃດ໋ ຕັ້ງແຕ່ອອກຈາກເມືອງເຮົາເອງເນາະ ເພິ່ນກະຊອດ ແຕ່ວ່າເຮົານີ້ແຕກພຸ້ນ ຊອດນະ ຕີນຊອດຮອດເມືອງພີນແລ້ວເນາະ ກາຍເມືອງພີນຮອດສີຖະໝວກແລ້ວ. ນີ້ເຫັນບໍ່ ລົດເຮົານະ ຕີນແຕກທຸກຄົນ ປ້າ ເສຍເງິນໄປອີກແລ້ວ 60 ພັນທຸກຄົນ ຊ່າງກຳລັງແປງເນາະ. ນີ້ເຮົາຄືແບບ ໂອ້ຍ ເງິນຢູ່ຊື່ໆ ກໍເງິນເສຍເນາະ ເງິນຕີນລົດແຕກນະ. ຄືທາງຫຼັງເຮົາກໍຄືອ້າຍເຮົາເອງເນາະ ເພິ່ນໂສດເດີທຸກຄົນເອີຍ ເພິ່ນຫາກໍອອກຈາກຄຸກເນາະ ເພິ່ນກໍກາຍເປັນຄົນດີແລ້ວດຽວນີ້ເນາະ ບໍ່ຮູ້ວ່າອະນາຄົດວ່າເພິ່ນຊິເປັນແນວໃດອີກເນາະ ເພາະວ່າທີ່ຜ່ານມາເພິ່ນກໍເຮັດຊົ່ວມາຫຼາຍແລ້ວເນາະ ແຕ່ວ່າຕອນນີ້ເພິ່ນຮຽນຮູ້ແລ້ວເນາະ ເພິ່ນໄປຢູ່ຄຸກມາ 4 ປີປາຍທຸກຄົນ. ແຕ່ວ່າຕອນນີ້ເພິ່ນກໍບໍ່ໄດ້ມີເມຍເນາະ. ຕອນນີ້ເຮົາຕັດພາບຮອດບ່ອນເຮືອນທີ່ເຮົາຢູ່ແລ້ວເດີທຸກຄົນເດີ ຮອດນາແລ້ວເນາະ. ນີ້ກໍຄືເປົາທີ່ເຮົາຊື້ໄວ້ເນາະ 200,000 ກີບເນາະ ແຕ່ວ່າເຮົາຕ້ອງນັບເບິ່ງ ເຮົາຕ້ອງຖ່າຍຄລິບໄປພ້ອມ ຖ້າບໍ່ຄົບນີ້ເຮົາໄປສົ່ງຄືນຢູ່ຮ້ານຫວຽດເນາະ ເພາະວ່າເຮົາຊື້ຮ້ານຫວຽດຢູ່ ຕັ້ງຢູ່ສີຖະໝວກນີ້ແຫຼະທຸກຄົນເອີຍ. ແຕ່ວ່າເຮົາຊື້ ເຂົາວ່າຕອນນີ້ນະ ເປົານີ້ນະ ມັດນີ້ນະ ມັນມີ 100 ເປົາເນາະ ມັນມີ 100 ອັນນັ້ນນະ 100 ກະສອບເນາະ 100 ອັນເນາະ. ແຕ່ວ່າຕອນນີ້ເຮົານັບເບິ່ງວ່າຮອດ 100 ບໍ່ ນັບໄປນັບມາ ອ້າຍເຮົາວ່າ ເຮີ້ຍ ບໍ່ຄົບເວີຍ ມີແຕ່ 60 ໂຕເຮີ້ຍ. ແຕ່ວ່າລືມນັບຍັງສອງມັດເນາະ ເພາະວ່າມັດລະ 20 ພັນເນາະ ບໍ່ແມ່ນ ມັດລະ 20 ອັນເນາະ ບໍ່ແມ່ນ 20 ພັນ ເວົ້າຜິດອີກແລ້ວທຸກຄົນ. ຈັ່ງໃດກໍຂໍໂທດຂໍອະໄພທີ່ເຮົາເວົ້າຜິດເດີທຸກຄົນເນາະ ເພາະວ່າເຮົາກໍບໍ່ແມ່ນພາສາເຮົາເນາະ ເຮົາເວົ້າກະສຳນຽງມັນກະບໍ່ໄດ້ຂອດຄ່ອງປານໃດເນາະ. ນີ້ອ້າຍເຮົານັບຄົບ 100 ແລ້ວ. ຫຼັງຈາກນີ້ເຮົາກະໄປເບິ່ງນາເນາະທຸກຄົນເນາະ ແຕ່ວ່າເຫັນຄອກໄກ່ອີ່ຫຍັງວະນີ້ນະ ເບິ່ງຄອກໄກ່ນະ ເພາະວ່າປ້າກັບລຸງເຮົານະ ເພິ່ນຂັງໄກ່ໄວ້ເນາະ ເພາະວ່າຢ້ານໄກ່ນີ້ນະໄປກິນເຂົ້າ ເຂົ້າກຳລັງສຸກແລ້ວຕອນນີ້ເນາະ ຢ້ານໄກ່ອອກຈາກນີ້ລະມັນໄປກິນເຂົ້າເນາະ ເຂົ້າເປືອກ ບໍ່ແມ່ນເຂົ້າທີ່ເຮົາຍັງບໍ່ໄດ້ອີ່ຫຍັງ ເຂົ້າທີ່ເຮົາບໍ່ໄດ້ປັ້ນເນາະ ຍັງບໍ່ໄດ້ກ່ຽວນະ ເວົ້າງ່າຍຊະ. ໂອ້ຍ ເວົ້າຜິດຕະຫຼອດທຸກຄົນເລີຍ ຈັ່ງໃດກໍຂໍໂທດຄືເກົ່າເນາະ. ນີ້ໝາກະເຫົ່າແທ້ ເຮົາວ່າ ເຮົາກໍເອີ້ນຊື່ວ່າ ໄອ້ມິກ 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 ໄອ້ຕູ້ ໄອ້ຕູ້. ແລ້ວຫຼັງຈາກທີ່ເອີ້ນແລ້ວ ມາກໍຮູ້ຈັກເຮົາແລ້ວວ່າ ເພາະຕອນນັ້ນເຮົາກໍໄປດຳນາຢູ່ນີ້ເນາະ. ຫຼັງຈາກນີ້ໄປເບິ່ງເຂົ້ານາເບິ່ງທຸກຄົນ. ນີ້ ເຂົ້ານາບ່ອນນີ້ເນາະ ມັນງາມແຮງທຸກຄົນ ມັນຕິດກັບເຮືອນເລີຍເນາະ ຄືວ່າເຮືອນຄືເຂົາຢູ່ເລີຍທຸກຄົນເອີຍ. ແບບມັນມີຝຸ່ນຫຍັງນາ ເພາະວ່າທົ່ງນາໂຕນີ້ນະ ມັນມີຝຸ່ນເນາະ ເຂົ້າກໍເລີຍງາມເນາະ. ແຕ່ວ່າບາງທົ່ງມັນກໍບໍ່ໄດ້ງາມແບບນີ້ເດ້ທຸກຄົນເອີຍ ມັນເປັນບາງທົ່ງເນາະ ມັນເປັນບາງໄຮ່ເນາະທຸກຄົນເນາະ. ຫຼັງຈາກນີ້ເຮົາກໍໄປເນາະ ແຕ່ວ່າເຫັນຫຍ້າຍຸບທຸກຄົນ ປາດ ຫຍ້າຍຸບ ເຮົາກໍບໍ່ໄດ້ໃສ່ຊົງແຂນຍາວ ໂອ້ ບໍ່ແມ່ນ ບໍ່ໄດ້ຊົງຂາຍາວຊ້ຳ. ໂອ້ຍ ເວົ້າຜິດອີກແລ້ວທຸກຄົນ ຂໍໂທດຄືເກົ່າ. ຕອນນີ້ເຮົາເຫັນໝາກສີດາທຸກຄົນ ແຕ່ວ່າເຮົາໄປວ່າຊິປິດໝາກສີດານະ ແຕ່ວ່າເຫັນຫຍ້າໂຕນີ້ອີກ ເປັນໜາມອີກແລ້ວທຸກຄົນ. ກັບຄືນສຸດທ້າຍນະ ບໍ່ໄດ້ກິນໝາກສີດາໂຕນີ້. ນີ້ ເຫັນບໍ່ ມີແຕ່ໜ່ວຍດຽວນີ້ນະ ແລ້ວເຮົາກໍບໍ່ໄດ້ກິນເນາະ. ເຮົາໄປຄືເກົ່າ ໄປເບິ່ງເຂົ້າໄຮ່ ບໍ່ແມ່ນເຂົ້ານາທຸກຄົນ ນີ້ ໄປເບິ່ງເຂົ້ານາເນາະ ແຕ່ວ່າບໍ່ໄດ້ງາມປານໃດນະ ໄຮ່ໂຕນີ້ນະ ເຫັນບໍ່. ໄຮ່ໂຕນີ້ ຕາໂຕນີ້ມັນບໍ່ໄດ້ງາມປານໃດເນາະ ບາງຕາກໍງາມ ບາງຕາກໍບໍ່ໄດ້ງາມປານໃດເນາະ ແຕ່ວ່າມັນເປັນບາງບ່ອນເນາະທຸກຄົນ ມັນເປັນບາງຕາເນາະ. ຫຼັງຈາກນີ້ເຮົາກໍເບິ່ງໄປເບິ່ງມາກໍສຳພາດເບິດນະ ຫາກໍມາມື້ນີ້ເນາະ ມາເມືອງພີນ ສີທັນດວກເນາະທຸກຄົນເນາະ. ແລ້ວຫຼັງຈາກນີ້ເຮົາກໍຊິໄປແນວໃດວະ ແຕ່ວ່າເຮົາເຫັນໄມ້ທຸກຄົນ ນີ້ ເຮົາຈະໄຕ່ໄມ້ໂຕນີ້ເລີຍ ເພາະວ່າຈະຂ້າມຫ້ວຍໂຕນີ້ນະ. ຍ່າງເບິ່ງວ່າຊິເປັນແນວໃດວະ ເຮົາກໍບໍ່ແນ່ໃຈ ຖ້າວ່າຕົກເຮົານີ້ໂທລະສັບກໍປຽກແນ່ນອນ. ນີ້ທຸກຄົນ ຄ່ອຍຍ່າງ ຄ່ອຍຍ່າງ ຄ່ອຍຕີງ. ຕອນນີ້ເຮົາດີໃຈ ໂອ້ ລອດແລ້ວທຸກຄົນ ລອດແລ້ວ. ແຕ່ວ່າຄລິບຂອງເຮົາມີແຕ່ສ່ຳນີ້ເດີທຸກຄົນ ຂອບໃຈທຸກໆຄົນທີ່ເບິ່ງຄລິບເຮົາເດີ ບາຍບາຍ.